ສະຫວັດດີຄັບ ນີ້ມາຣີວິວປືນລົມ PCP ໃຫ້ເບິ່ງນະ. ໂຕປະກອບມາກໍມີຢູ່ລຸ້ນດຽວເນາະ ແຕ່ວ່າມັນຈະເປັນສອງລາຄາ ຈະເປັນລຸ້ນອັນຕາຕິໂກ້ເນາະ. ຕາຕິໂກ້ ຖັງຄາບອນ ແລ້ວກໍກ້ອງ BSA ເນາະ. ລາວເປັນລາວອັນ TK ເນາະ 10 ກຽວ ຍາວ 50 ເຊັນເນາະ. ລາວໂຕ 35 ກໍ 25 ກໍມີເນາະ ທີ່ເປັນລາວ XM8 ຫຼືວ່າໂຕລາວອັນ ຈັກເອີ້ນລາວຫຍັງ ຖັງຄາບອນເນາະ 0.5L ເນາະ ຫຼືວ່າ 0.5 ລິດ ວາວເປັນວາວແກັສເນາະ ວາວປ້ຳໃນ ງາມແມ່ນໆເນາະ ຖັງຄາບອນ ແລ້ວກໍເກັບສຽງເປັນສີຟ້າເນາະ ໂຕນີ້ເກັບສຽງເປັນລຸ້ນບາວເນາະ. ປັບໄທກັນເນາະ ປັບຄວາມແຮງກໍປັບເພີ່ມເນາະ ກ້ອງ BSA ເນາະ ໂຕນີ້ ສິນຄ້າມີຄຸນນະພາບເນາະ ຮັບປະກັນວ່າໂຕນີ້ນີ້ຊື້ໄປບໍ່ຜິດຫວັງແນ່ນອນເນາະ. ກໍອີກໂຕໜຶ່ງຍັງແມ່ນອັນໂຕນີ້ເນາະ. ຊຸດຍິງກໍເປັນຂອງຕາຕິໂກ້ຄືກັນເນາະ ແຕ່ວ່າຖັງມັນເປັນຖັງອາລູເນາະ ແລ້ວກໍກ້ອງດິສຄັຟເວີຣີ ລາວລຸ້ນດຽວກັນນັ້ນເນາະ ເກັບສຽງກໍລຸ້ນດຽວກັນ ແຕ່ກໍຕ່າງແຕ່ລາວກັບອັນຖັງເນາະ ຕ່າງແຕ່ກ້ອງກັບຖັງມັນ. ມີຢູ່ສອງລາຄາເນາະ ຕາຕິໂກ້ເນຍ ໃຜທີ່ຢາກໄດ້ອັນລາວ XM8 ຫຼືວ່າລາວຫຍັງກໍຕິດຕໍ່ມາໄດ້ເນາະ. ໂຕນີ້ດຽວນີ້ມີແຕ່ລາວອັນ ລາວ TK ເນາະ. ກໍ K2 ເນາະ K2 ບໍ່ໄດ້ປະກອບເນາະ ປັບໄທໃຫ້ກັນ. K2 ຄົບຊຸດຈະແມ່ນອັນ 7 ລ້ານປາຍໜຶ່ງເນາະ K2 ແຕ່ວ່າໂຕນີ້ບໍ່ໄດ້ປະກອບ. ໂຕນີ້ກ້ອງ BSA ເນາະ ກ້ອງມືໜຶ່ງນະ ຖ້າທ່ານໃດສົນໃຈກ້ອງກໍຕິດຕໍ່ມາໄດ້ເນາະ ມີຂາຍຄືກັນ ກ້ອງ BSA. ຂໍລູກຄ້າທ່ານໃດສົນໃຈລຸ້ນໃດກໍຕິດຕໍ່ມາໄດ້ເນາະ. ດຽວນີ້ຍັງມີແຕ່ລຸ້ນນີ້ K2 ກັບອັນຕາຕິໂກ້ເນາະ. ມີຢູ່ລຸ້ນຂອງດຣາກອນ ແລ້ວກໍເຟກເຕີກໍມີກັນເນາະ ແຕ່ວ່າໂຕນັ້ນນີ້ຕ້ອງເຄື່ອງອໍເດີເນາະ ປະມານອາທິດໜຶ່ງເຄື່ອງມາຮອດ. ລູກຄ້າທ່ານໃດສົນໃຈລຸ້ນໃດກໍຕິດຕໍ່ມາທາງເບີແອັບໄດ້ເນາະ.